ກວດເນາະ. ຫາສຸກສະບາຍດີ ພີ່ໆນ້ອງໆ ອອກປະກວດ FC ເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ເປັນບັນຍາກາດຄ່ອຍຄ່ຳລົງແລງ ຢູ່ລາວ 5 ໂມງປາຍເນາະ 5 ໂມງປາຍ 6 ໂມງ ໄດ້ມາເລາະເກັບພາບຢູ່ທີ່ບ້ານກະບູດເນາະ ບ້ານກະບູດຊຽງແຫວນນີ້ລະ ຄືຕອນນີ້ລະ ຢູ່ເຮືອນຊານບ້ານຊ່ອງເນາະ ຂອງຊົນເຜົ່ານີ້ກະ ເພິ່ນກະໄດ້ຢູ່ແບບນີ້ລະ ການໃຊ້ຊີວິດປະຈຳວັນ ມີລ້ຽງງົວ ມີເຮືອນ ລາງຄົນກະຫຼັງໃຫຍ່ຢູ່ ກຳລັງພັດທະນາເນາະ ລາງຄົນກະຍັງບໍ່ທັນໄດ້ເຮັດ ຍັງກຳລັງຊອກເງິນຫາຄຳຢູ່. ກະກວ້າງເຕີບແຫຼະທ່ານຜູ້ຊົມເອີຍ ບ້ານນີ້ກະກວ້າງ. ມາເບິ່ງນຳກັນເດີ ຢູ່ກາງບ້ານກະບູດຊຽງແຫວນນີ້ນະເດີ. ເອົາ ໄປເລາະເບິ່ງຫຼາຍບ່ອນ. ດຽວວ່າຊິນອນນຳຜູ້ສາວນ້ອຍຢູ່ພີ້. ນີ້ລະທ່ານຜູ້ຊົມເອີຍ ບ້ານກະບູດຊຽງແຫວນ. ສະບາຍດີບໍ່ຫຳ? ສະບາຍດີ. ອັນນີ້ລະຄືທາງຝາບ້ານເພິ່ນເດີ ທາງຝາບ້ານບ້ານກະບູດ. ໂອ້ ແມ່ເຖົ້າເພິ່ນອະນາໄມເນາະ ເຮັດກອກໆແກກໆ. ເຖົ້າແລ້ວເພິ່ນບໍ່ໄດ້ຢູ່ຊື່ໆ ອັນນັ້ນກໍຢາກເຮັດ ອັນນີ້ກໍຢາກທຳ ທ່ານຜູ້ຊົມເອີຍ. ໂອ້ ສະບາຍດີ ຜູ້ສາວເດ້ ຜູ້ສາວຊຳນ້ອຍ ສະບາຍດີ. ບ້ານກະບູດ ບ້ານກະບູດ ກະບູດ ມາເກັບພາບບັນຍາກາດທີ່ບ້ານກະບູດຊຽງແຫວນ. ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ກັບຜົວຄືເກົ່າ ກັບຜົວຄືເກົ່າ ລົບເຫຼົ້າຕ່າວຂຶ້ນເມືອແລ້ວ. ຕາເວັນຄ່ອຍຄ່ຳລົງແລງລະ ທ່ານຜູ້ຊົມເອີຍ. ມາຫຼິ້ນມາທ່ຽວ ມາຫາກິນປູກິນປາ ພໍໄດ້ແຕ່ແລງ ຊິໄດ້ຢູ່ດອກປະມານລະປີ້ງໜຶ່ງເນາະ. ນີ້ລະ ກະສົມຊື່ພໍ່ບ້ານພາເລາະ. ຕື່ນມາແລ້ວກະເລາະໄປເລາະມາ ເລາະໃຕ້ເລາະເໜືອ ບ່ອນໃກ້ບ່ອນໄກ. ມື້ວານນີ້ພັດໄປພຸ້ນ ທ່ານຜູ້ຊົມເອີຍ ໄປຢາມຄູບາບຸນເຕີມເນາະ ຢູ່ທາງພຸ້ນບ້ານນະ ທາງບ້ານກົກເຫັດນາໂດນພຸ້ນ. ມື້ນີ້ລາວມາຫາປາ ຄ່ຳແລ້ວດອກ ຫາປາຢູ່ບ້ານກະບູດ ກະບູດຊຽງແຫວນນີ້ລະ ກະເລີຍມາເກັບພາບບັນຍາກາດນັ້ນເນາະ ວິຖີຊີວິດຂອງຊົນເຜົ່າ ຊົນເຜົ່າບາລູເດີ. ເຂົາຮ້ອງຢ່າງໜຶ່ງກໍຄືວ່າຊົນເຜົ່າລາວເທິງຫັ້ນລະເນາະ. ຊົນເຜົ່າບາລູກັບຊົນເຜົ່າລາວເທິງ ເພິ່ນກະຢູ່ກິນຕາມອັນນັ້ນລະເນາະ ຕາມຊຸມຊົນນັ້ນລະ ຫາປູຫາຫອຍກິນ ປູກຜັກປູກໝີ່ ລ້ຽງສັດສາວາສິ່ງ. ອັນນີ້ລະວ່າລະບໍລິສັດເພິ່ນເຮັດທາງເດີ. ເພິ່ນວ່າຂຸ້ນຂ້ຽວເລັ່ງ ຂຸ້ນຂ້ຽວເລັ່ງ ເພິ່ນຊິເຮັດທາງປູຢາງເດີ ຈັກໜ້ອຍເພິ່ນລົງຢາງເດີ ບໍ່ກາຍ 2-3 ວັນຂ້າງໜ້ານັ້ນເນາະ. ບາງເທື່ອອາທິດຊິມານີ້ລະ ເພິ່ນກໍຊິລົງຢາງ ແລ້ວກໍຊິໄດ້ສະດວກສະບາຍເນາະ. ບ້ານອັນນີ້ນະ ມັນພຸ້ນລະ ເພິ່ນເຮັດໄປບ້ານກະບູດ ອອກຈາກບ້ານກະບູດກໍຂຶ້ນພູຂຽວນະຄອນ. ພູຂຽວນະຄອນນີ້ເພິ່ນວ່າຊິເຮັດທາງ ຊິເຮັດເມືອງໃໝ່ໄດ໋. ເພິ່ນຊິຕັ້ງເມືອງໃໝ່ ເພິ່ນໃສ່ຊື່ວ່າເມືອງໃໝ່ພູຂຽວນະຄອນ ແຕ່ເພິ່ນກຳລັງພັດທະນາໄປແຫຼະ ເຮັດຖະໜົນຫົນທາງໄປ. ມາເບິ່ງນຳກັນເດີ.